ເທົ່າໃດຊື້ນີ້? ບໍ່ຮູ້ ນີ້ເປັນທາງຜູ້ໃຫຍ່ເພິ່ນຊື້ໃຫ້. ໂອ້ ຜູ້ໃຫຍ່ເພິ່ນຊື້ໃຫ້. ໂດຍ ໂອ້ ຄັກຢູ່ເດ້ນີ້ເນາະ. ໂດຍ ຫາດູໄດ້ຍາກພີ່ນ້ອງເນາະ ລົດຕຸກໆເນາະ. ຂຶ້ນໄປດູຫາ ຂຶ້ນໄປນັ່ງດູ. ຂຶ້ນໄປນັ່ງ ຂຶ້ນໄປນັ່ງເນາະ. ເຈົ້າເຄີຍຂັບຢູ່ບໍ່? ຍັງບໍ່ເຄີຍຂັບ. ອ້າວ ຍັງບໍ່ເຄີຍຂັບ ບັດເພກ່ອນແລ້ວບາດນີ້. ໂດຍ. ໂອ້ ບໍ່ທຳມະດາພີ່ນ້ອງເອີຍເນາະ. ເຮັດຕາມຫຼັກໄຟຟ້າ. ໃຜຊ່າງພຸ້ນນະ? ໂດຍ. ເອົາແລ້ວ ໄປຂັບໄປໄດ້ເນາະ. ໂອ້ ອັນນີ້ບໍ່ນີ້? ໂດຍ. ໂອ້ ຕະກີ້ມີເບິດແມ່ນບໍ່ນີ້? ແມ່ນ ມີໝົດ. ໂອ້ຍເນາະ ມັນຕິດບໍ່ໄດ້ເລີຍບໍ່? ແມ່ນ ຕິດບໍ່ໄດ້. ເອົາແລ້ວພີ່ນ້ອງເອີຍເນາະ. ໝູກັບປາທູເດີນ້ອງເດີ. ໂດຍ. ໝູກັບປາທູຢ່າງລະໂລ ກະຢູ່ໃນຮ້ານອ້າຍເບິດນີ້ແຫຼະ. ໂດຍ. ຮ້ານອ້າຍເບິດ ທັງເອງ ອາຊິເກືອ ມີໄຂ່ ໄຂ່ສອງແຕັກ ເນາະ ໄດ້ບໍ່ຫາ? ກຳແພງເຮືອນໃຜເນາະ ພີ່ນ້ອງເນາະ ອັນນີ້ເນາະ ກຳແພງເຮືອນໃຜເດ້ເນາະ. ເວົ້າຫຍອກ FC ກ່ອນພີ່ນ້ອງເນາະ FC ເພິ່ນຍັງຄິດຮອດນ້ອງດາວຢູ່ເດີພີ່ນ້ອງເນາະ. ຈື່ກັນໄດ້ຢູ່ບໍ່ເນາະ ຍັງສີເກົ່າສີເດີມເດ້ພີ່ນ້ອງເອີຍເນາະ ເຮືອນນ້ອງດາວເນາະ. ເອົາ ພີ່ນ້ອງເດີ ມື້ນີ້ວັນນີ້ເດີເນາະ ທາງບ່າວຈິດເອງ ຂໍກາບທັກທາຍສະບາຍດີ FC ທຸກໆທ່ານເນາະ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດພີ່ນ້ອງເນາະ. ຂໍໂທດຂໍອະໄພ FC ຫຼາຍໆເນາະ ທາງບ່າວຈິດເອງບໍ່ໄດ້ມາອັບເດດຢ້ຽມຢາມຖາມໄຖ່ທາງນ້ອງດາວເພິ່ນເນາະ ເນື່ອງຈາກວ່ານ້ອງໆເພິ່ນ ການງານເນາະ ການງານນ້ອງເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ບໍ່ຄ່ອຍໄດ້ຢູ່ເຮືອນຢູ່ຊານເນາະ ບຸກວຽກບຸກງານ ຖືວ່າຊົມເຊີຍເພິ່ນຢູ່ເນາະ. ດີແຫຼະ ໄຄກວ່າຢູ່ລ້າພີ່ນ້ອງເນາະ. ເຮັດເອົາ ມີຫົວຄິດປັນຍາ ເຮັດແນວໃດຫາເງິນຫາຄຳ ກຸ້ມຕົວເອງເນາະ ເຮັດໄປໂລດເນາະ. ມື້ນີ້ກະໂທຫານ້ອງເພິ່ນໄດ໋ ໃຫ້ນ້ອງຖ້ວຍທອງໂທຫານ້ອງເພິ່ນ ຈຶ່ງໄດ້ພໍ້ ຈຶ່ງໄດ້ເຈີເນາະ. ມາແຕ່ນອກພຸ້ນພີ່ນ້ອງເອີຍ. ໄປໃສ ເຮັດວຽກຫຍັງ? ປັດຈຸບັນນີ້ທາງບ່າວຈິດເອງຊິພາ FC ໄປຖາມໄຖ່ເນາະ. ກະມື້ນີ້ເນາະ ທາງບ່າວຈິດເອງກະໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງເອື້ອຍເຄຊີພີ່ນ້ອງເນາະ. ເອື້ອຍທີ່ໃຫ້ບ່າວຈິດເອງປູຕາກະໂລໃຫ້ເພິ່ນນັ້ນແຫຼະເນາະ. ຫຼາຍຢ່າງຫຼາຍແນວຢູ່ ທີ່ວ່າເອື້ອຍເພິ່ນຊົດຊ່ວຍເນາະ ແລ້ວກະທາງເຖົ້າແມ່ເພິ່ນເນາະ ທີ່ວ່າເພິ່ນກະເປັນຜູ້ຫຼັກຜູ້ໃຫຍ່ເນາະ ຄິດຮອດຄິດເຖິງທາງນ້ອງລາວຢູ່ເດີ ວ່າຊັ້ນ ເອື້ອຍເຄຊີວ່າເນາະ. ທາງບ່າວຈິດເອງກະເລີຍວ່າ ເອົ້າເນາະ ຊິມາອັບເດດເນາະ ໃຫ້ກັບເຖົ້າແມ່ເພິ່ນເບິ່ງ ແລ້ວກະເອື້ອຍເຄຊີເບິ່ງ ແລ້ວກະ FC ເບິ່ງເນາະ. ຄືຊິຫຼາຍໆຄົນນີ້ແຫຼະ ຢາກຮູ້ຢາກເຫັນເນາະ. ແລ້ວກະມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍໃນເລື່ອງເຮືອນຊານດອນແປ້ນ ຫຼາຍຢ່າງຫຼາຍແນວ ນີ້ກະດີໃຈນຳນ້ອງເພິ່ນເນາະ. ໄປຊະໄປພີ່ນ້ອງເອີຍ ໄປຫານ້ອງດາວເພິ່ນກ່ອນເນາະ ກ່ອນຊິມາເອົາເຄື່ອງເອົາຂອງ ທາງຜູ້ຫຼັກຜູ້ໃຫຍ່ເພິ່ນອຸດໜູນເຄື່ອງຂອງໃຫ້ບ່າວຈິດນຳແດ່ເນາະ. ມື້ນີ້ກໍໄດ້ ຂໍຂອບຄຸນຂອບຄຸນຫຼາຍໆເດີເນາະ. ຖືວ່າເຄື່ອງຂອງໃນລົດເນາະພີ່ນ້ອງເນາະ ກະຊິປະມານນີ້ແຫຼະ. ບ່າວຈິດມາຄົນໜຶ່ງຄົນດຽວເດີພີ່ນ້ອງເດີ ມື້ນີ້ກໍໄດ້ ນີ້ເດ້ ເປັນເຄື່ອງຂອງ ກິນຄົນດຽວເບິດຢູ່ບໍ່ນໍເນາະ. ມີສອງຢ່າງໜຶ່ງດອກພີ່ນ້ອງເນາະ ໃນກ່ອງໂຟມນະ ແຕ່ວ່າບ່າວຈິດກ່ອງໂຟມມັນບໍ່ມີກ່ອງໂຟມນ້ອຍ ກ່ອງໂຟມນ້ອຍບໍ່ມີ ກໍເລີຍເອົາກ່ອງໂຟມໃຫຍ່ ມັນກໍເຮັດຄືວ່າຫຼາຍພີ່ນ້ອງເອີຍ. ສວຍງາມຄືເກົ່າເນາະ. ເບິ່ງບາດໃດບາດໃຈບາດນັ້ນພີ່ນ້ອງເອີຍເນາະ ບໍ່ໄດ້ຂີ້ໄດ້ ບໍ່ໄດ້ຂີ້ເລ ສີຍັງບໍ່ຕົກພີ່ນ້ອງເອີຍເນາະ ຍັງເຫຼືອມເອີ່ມໆຢູ່ເນາະ ສີທອງອຳລາມແທ້ນີ້ເນາະ. ເບິ່ງໆໆໆ ພີ່ນ້ອງເອີຍ ໂອ້ ມາອີກບາດນີ້ມີລົດສາມລໍ້ແລ້ວບາດນີ້ເນາະ ຕຸກໆ ລົດຜູ້ໃດເດ້ນີ້ເນາະ ຄັກແນ່ດີນະພີ່ນ້ອງເອີຍເນາະ. ພຸ້ນໆ ປາໂທ້ ຄັກໆໆໆໆ ຍັງງາມຄືເກົ່າຢູ່ນີ້ນ້ອງດາວ. ໂດຍ. ເອົາ ສະບາຍດີ. ໂດຍ ສະບາຍດີ. ເອົາແລ້ວ ມາບ່ອນໃດຄືຍັງບໍ່ຄຸຍບໍ່ມາຈັກເທື່ອນີ້ເນາະ. ໂດຍ. ເອົາແລ້ວ ຍັງຄືເກົ່າຢູ່ນີ້. ໂດຍ ຍັງຄືເກົ່າ. ເດີ ໄປໃສຊຸມື້ຊະເວັນນີ້? ບໍ່ໄດ້ໄປ ຢູ່ເຮືອນນີ້ແຫຼະ. ບໍ່? ໂດຍ. ບໍ່ໄດ້ຄ່ອຍອັນນັ້ນພີ່ນ້ອງເອີຍເນາະ. ໂດຍ. ມາກໍຄືເວົ້າແຫຼະ ຄືທາງບໍ່ຈິດເອງມາແຕ່ລະເທື່ອກໍດົນໆມາເທື່ອເນາະ. ໂດຍ. ບາງມື້ກໍເຮົາມາບໍ່ໄດ້ຄືແຕ່ເກົ່າເດ້. ໂດຍ. ນ້ອງເພິ່ນອາດຊິຢູ່ຄູ່ມື້ຫຼືບໍ່ ຫຼືວ່າຈັ່ງໃດ ແຕ່ວ່າບາງມື້ເຮົາມານ້ອງໆເພິ່ນບໍ່ຢູ່ຊະຫັ້ນນະ. ໂດຍ. ເດີ ຢູ່ໃສຊະນີ້? ຮະ ລົດໃຜນີ້? ລົດທາງນ້ອງເອງ. ອ້າຍ ຈັ່ງໃດນີ້ ເອົາເງິນເອົາຄຳມາໃສຊື້ນີ້ ຮະ? ທາງຜູ້ໃຫຍ່ເພິ່ນຊື້ໃຫ້. ອັນນີ້ໄດ໋. ໂດຍ. ຂັບເປັນໄດ໋ນີ້? ບໍ່. ໂອ້ຍ ຈັ່ງວ່າແທ້ນ້ອງດາວ. ຕິດໄດ້ຢູ່ບໍ່ນີ້? ຕິດບໍ່ໄດ້. ເປັນຈັ່ງໃດຄືວ່າຕິດບໍ່ໄດ້? ຊ່າງພຸດເຮັດເພ. ຮະ? ທາງຊ່າງພຸດເພິ່ນເຮັດເພ. ຊ່າງພຸດເຮັດເພ. ໂດຍ. ເອົ້າ ມັນເປັນຫຍັງ? ໝໍໄພບໍ່? ມັນເປັນຈັ່ງໃດ ເປັນຈັ່ງໃດ ເບິ່ງດູ ເບິ່ງດູ ເບິ່ງດູ. ໂອ້ຍ ວ່າຊິໃຫ້ລອງເບິ່ງ ຍັງວ່າເຮັດເພແລ້ວບາດນີ້ ຊ່າງພຸດເອີຍ. ເທົ່າໃດຊື້ນີ້? ບໍ່ຮູ້ ນີ້ເປັນທາງຜູ້ໃຫຍ່ເພິ່ນຊື້ໃຫ້. ໂອ້ ຜູ້ໃຫຍ່ເພິ່ນຊື້ໃຫ້. ໂດຍ. ໂອ້ ຄັກຢູ່ເດ້ນີ້ເນາະ. ໂດຍ. ຫາດູໄດ້ຍາກພີ່ນ້ອງເນາະ ລົດຕຸກໆເນາະ. ຂຶ້ນໄປດູຫາ ຂຶ້ນໄປນັ່ງດູ. ຂຶ້ນໄປນັ່ງ ຂຶ້ນໄປນັ່ງເນາະ. ເຈົ້າເຄີຍຂັບຢູ່ບໍ່? ຍັງບໍ່ເຄີຍຂັບ. ອ້າວ ຍັງບໍ່ເຄີຍຂັບ ບັດເພກ່ອນແລ້ວບາດນີ້. ໂດຍ. ໂອ້ ບໍ່ທຳມະດາພີ່ນ້ອງເອີຍເນາະ. ໂດຍ. ໂອ້ ມັນເປັນຈັ່ງໃດຄືວ່າເພ ຄືຍັງໃໝ່ຢູ່? ຕາມ ມັນຕາມເພິ່ນເຮັດຕາມຫຼັກໄຟຟ້າ. ໃຜຊ່າງພຸດນະ? ໂດຍ. ເອົາແລ້ວ ໄປຂັບໄປໄດ້ເນາະ. ໂອ້ ອັນນີ້ບໍ່ນີ້? ໂດຍ. ໂອ້ ຕະກີ້ມີເບິດແມ່ນບໍ່ນີ້? ແມ່ນ ມີເບິດ. ໂອ້ຍເນາະ ມັນຕິດບໍ່ໄດ້ເລີຍບໍ່? ແມ່ນ ຕິດບໍ່ໄດ້. ເອົາແລ້ວພີ່ນ້ອງເອີຍເນາະ. ແປງໄດ້ຊະ? ຍັງບໍ່ຮູ້ໂຕນີ້. ຍັງບໍ່ໄດ້ເຂົ້າຮ້ານບໍ່? ຍັງ. ໂອ້ ຕະກີ້ມັນກໍງາມກວ່ານີ້ເດ້ນີ້ເນາະ ແມ່ນບໍ່ນ້ອງ? ແມ່ນ. ໂອ້ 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 ຕະກີ້ມີຕຸງມີຕາຄັກແນ່. ໂດຍ ມີໝົດ ຕາຫຼອກ ຕາຫຼຽວ ໄຕໄດ້ໝົດ. ຫຼັກໄຟຟ້າຢູ່ໃສ? ໄຟຟ້າຕິດຕໍ່ໄປເຮືອນນ້ອງສະຫຼາ ເພິ່ນອອກຮຽນຄ່ຳ. ມັນບໍ່ມີເບຣກບໍ່ເຮີ້ຍ? ຮະ? ໂອ້ ເພິ່ນແຫຼະ ມີຢູ່ເບຣກ. ອັນນີ້ບໍ່ເບຣກນະ? ໂດຍ. ມັນບໍ່ຢູ່ບໍ່? ຄືວ່າຮຽນເນາະ. ໂດຍ. ຮຽນບາດນີ້ມັນເລີຍ ໂອ້ຍເນາະ. ຜູ້ຫຼັກຜູ້ໃຫຍ່ເພິ່ນກໍວ່າຢາກໃຫ້ອັນນ່າ ສະດວກສະບາຍ ແຕ່ວ່າໃຊ້ງານບໍ່ໄດ້ເດ້ນີ້ເນາະ. ໂດຍ. ແຕ່ວ່າບໍ່ກ່ຽວກັບໝໍໄພເນາະ ແມ່ນບໍ່? ເຈົ້າລັອກຄໍບໍ່ ຫຼືວ່າຈັ່ງໃດ? ບໍ່ໄດ້ລັອກ. ເອົ້າ ມັນຄືແຂງແທ້? ມັນເກີດຄໍມັນຄົດສຸກ ມັນກໍ ໂອ້ ມັນຕິດຕົວໃນນີ້. ໂອ້ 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 ໂອ້. ເຄື່ອງຈັກກໍຕິດບໍ່ໄດ້ ຢ້ານແບບສາຍໄຟເນາະ. ສາຍໄຟ ແຕ່ວ່າຈັກມັນນີ້ຊິບໍ່ມີບັນຫາດອກ ຈັກເນາະ. ໂດຍ. ຢ້ານສາຍໄຟມັນຂາດບໍ່ດົງຕົງຕຽງແຫຼະ ມັນເປັນໄປ. ໂອ້ຍເນາະ ກໍດຽວມາເບິ່ງ ໂອ້ ໄດ້ລົດໃໝ່ວ່າຊັ້ນພີ່ນ້ອງເອີຍເນາະ. ງາມຢູ່ ບັດພໍມາເບິ່ງຕົວຈິງ ບັດຄືເວົ້າແນ່ແຫຼະ ມັນເຮັດໃຫ້ສິ່ງທີ່ວ່າສາຍຟືນສາຍໄຟມັນຂາດ ມັນກໍບໍ່ຢູ່ເນາະ. ໂດຍ. ໂອ້ ພີ່ນ້ອງເອີຍ ຄັກເດ້ນີ້ນະ ຄັກຢູ່ ຄັກຢູ່. ເບິດເທົ່ານັ້ນແຫຼະເນາະ. ໂດຍ. ເບິດເທົ່ານັ້ນແຫຼະ. ລົດຕຸກໆ ພີ່ນ້ອງເອີຍເນາະ ຄັກຢູ່ ຄັກຢູ່ ພໍໄດ້ແກ່ເຄື່ອງແກ່ຂອງ. ໂດຍ. ໄປເຮັດນັ້ນເຮັດນີ້ເນາະ ນ້ອງອັນນ່າດາວ. ໂດຍ ພໍໄດ້ແກ່ຢູ່. ພໍໄດ້ແກ່ຢູ່ໄດ໋ເນາະ. ເອົາຊະເນາະ ມື້ນີ້ກະທາງອ້າຍເອງນະ ເອົາເຄື່ອງຂອງເນາະ ທາງເອື້ອຍເຄຊີ. ໂດຍ. ເອື້ອຍເຄຊີເພິ່ນໄດ້ໃຫ້ກັບທາງອ້າຍນີ້ແຫຼະ ເອົາຂອງຢູ່ຂອງກິນເນາະ. ໂດຍ. ເອົາມາໃຫ້ ບໍ່ໄດ້ເຫັນນ້ອງໆຫຼາຍມື້ຫຼາຍເດືອນແລ້ວໃດ໋. ຫຼາຍເດືອນແລ້ວ. ຫຼາຍເດືອນແລ້ວເນາະ. ເປັນໃດ ຢູ່ດີມີແຮງຢູ່ບໍ່? ໂດຍ ຢູ່ດີມີແຮງຢູ່. ໃຄແນ່ຊັ້ນເນາະ ເພາະວ່າຫຼາຍໆຄົນເນາະ FC ຫຼາຍໆທ່ານເພິ່ນກໍເປັນຫ່ວງເປັນໃຍຢູ່ ຄືບໍ່ເຫັນນ້ອງດາວແດ່ຊຸມື້ນີ້ຫັ້ນນະ. ໂດຍ ກໍບໍ່ໄດ້ໄປ ຢູ່ເຮືອນ. ບໍ່? ໂດຍ. ເຂົ້ານ້ຳຊ່ຳປາເດ້ນ້ອງ. ເອົ້າ ຖາມໄຖ່ກ່ອນ ເຂົ້າດຽວນີ້ ເອົ້າ. ເຂົ້າກໍຍັງຢູ່ ບໍ່ຫຼາຍ. ເປັນເຂົ້າສານນີ້ ຫຼືວ່າເຂົ້າເປືອກ? ເປັນເຂົ້າສານ. ເຂົ້າສານນີ້ເອົາມາແຕ່ໃສ? ທາງແມ່ເພິ່ນຊື້ໃຫ້ຕັ້ງແຕ່ດົນໆແລ້ວ. ອໍ ຄົນໜຶ່ງຄົນດຽວກິນນີ້ມັນ ໂດຍ ເພິ່ນຊື້ໃຫ້ສອບໜຶ່ງ ແລ້ວຍັງເຫຼືອເຄິ່ງໜຶ່ງ. ຍັງເຄິ່ງໜຶ່ງ. ໂດຍ. ຄືວ່າຫັ້ນແຫຼະເນາະ ເລື່ອງເຂົ້າເລື່ອງນ້ຳນີ້ ເຮົາບໍ່ໄດ້ມີນາເນາະ ມັນກໍ ແມ່ນ ຊື້ກິນເນາະ ແມ່ນບໍ່? ໄດ້ຊື້ກິນ. ໂອ້ ຍັງເຄິ່ງໜຶ່ງພີ່ນ້ອງເອີຍ. ເລື່ອງເຂົ້າເລື່ອງນ້ຳຫັ້ນແຫຼະ ກໍມາຖາມໄຖ່ເບິ່ງກ່ອນວ່າຊັ້ນຫັ້ນນະ. ໂດຍ. ແຕ່ວ່າໃນເລື່ອງເຮືອນຊານນັ້ນແປ້ນນີ້ເຮົາ ມັນສຳເລັດເບິດແລ້ວເນາະ. ໂດຍ ສຳເລັດ. ມັນສຳເລັດເບິດແລ້ວ ມີແຕ່ເລື່ອງເຂົ້ານ້ຳຊຳປາເທົ່ານັ້ນເນາະ. ໂດຍ. ໄປຊະ ໄປເອົາເຄື່ອງຂອງເຮົາກ່ອນເນາະ. ໂອ້ຍ ໄດ້ລົດໃໝ່ບັດເປັນແນວນີ້ຍ້ອນພີ່ນ້ອງເນາະ ວ່າຊິໃຫ້ລອງຂີ່ເບິ່ງກ່ອນວ່າຊັ້ນຫັ້ນນະ. ຕຳໃດ ລັກຕົວໃດ? ລັກໄມ້. ລັກຕົວໄມ້ພຸ້ນ. ໂອ້ ເນາະ ວ່າຊິເອົານະເນາະ ລັກໄມ້ນີ້ມັນຄືນັ້ນແທ້ວ່າຊັ້ນ. ລົດເຮົາຊະພີ່ນ້ອງເອີຍ ໄປກ່ອນວ່າຊັ້ນ. ໂດຍ. ເອີຍ ມັນຈະ ກົດຢຽບເບຣກກໍໄປຖືກຄັນເລັ່ງນັ້ນແຫຼະ. ໂອ້ ຄື ໂອ້ຍ ມັນແນວນັ້ນໄດ໋ ຄຳວ່າເຮົາຮຽນນະເນາະ. ໂດຍ. ຄຳວ່າເຮົາຮຽນນະ ມັນເປັນແນວນັ້ນພີ່ນ້ອງເອີຍ. ຄຶບ ເປັນໜຶ່ງ ລອງລົມພັດໄດ້. ລົມພັດໄດ້ເນາະ. ເປັນໜຶ່ງ ເປັນໜຶ່ງ ຂໍອະນຸຍາດເດີພີ່ນ້ອງເດີເນາະ ຂໍອະນຸຍາດ. ຄຳຮຽນນະ ມັນ ເຮົາບໍ່ລຶ້ງເດ້. ໂດຍ. ຂອງອ້າຍນະມີໝູກັບປາທູເດີນ້ອງເດີ. ໂດຍ. ໝູກັບປາທູຢ່າງລະໂລ ກະຢູ່ໃນຮ້ານອ້າຍເບິດນີ້ແຫຼະ. ໂດຍ. ໃນຮ້ານອ້າຍເບິດ ເອື້ອຍເຄຊີເພິ່ນອຸດໜູນ ວ່າຊິເອົາມາໃຫ້ແຕ່ມື້ວານນີ້ ວ່າເອົາໄປໃຫ້ທັງແກ້ງກະເບົາເນາະ. ໂດຍ. ມັນກໍເລີຍ ໄດ້ບໍ່? ອັນນີ້ຊິເອົາໄປ ເອົາຊິເກືອ ມີໄຂ່ ໄຂ່ສອງແຕັກ ໄດ້ເນາະ ໄດ້ບໍ່? ໄປ ໄປ ພີ່ນ້ອງເອີຍ ໄປໜຶ່ງເດີ. ບໍ່ໄດ້ແລ້ວ ມາເອົາເດີ ສະເດີເນາະ. ນີ້ເດ້ພີ່ນ້ອງເອີຍ ມີແກັດໜຶ່ງ ໄຂ່ສອງແຕະ ສວຍງາມ ສວຍງາມ. ອີຕຸກລາວງາມຈັບເຈືອເນາະພີ່ນ້ອງເອີຍ. ນີ້ເດ້ ເປັນຕາກະໂລ ເຮືອນຊານລານແປ້ນນ້ອງດາວເພິ່ນເດີພີ່ນ້ອງເດີເນາະ ຍັງສວຍງາມຄືເກົ່າ ສວຍງາມຄືເກົ່າ ສວຍງາມຄືເດີມ. ຫຼາຍໆທ່ານເພິ່ນກໍຊິຄິດຮອດເນາະ ນ້ອງດາວເພິ່ນ ພຸ້ນ ຢູ່ຄົນດຽວບໍ່ເຫງົາບໍ່? ເຫງົາຢູ່ ເຫງົາຢູ່ເນາະ. ເຮັດຈັ່ງໃດຊະພີ່ນ້ອງເອີຍເນາະ ຊິໃຫ້ບໍ່ຈິດມາຄືແຕ່ເກົ່າບໍ່ມາເດ້ພີ່ນ້ອງເອີຍເນາະ. ໂດຍ. ການງານແລ້ວເບິດເດ້ພີ່ນ້ອງເອີຍເນາະ. ໂດຍ. ການງານແລ້ວເບິດແລ້ວ ຈົນເທົ່າຜູ້ໃຫຍ່ເພິ່ນມອບວຽກມອບງານໃຫ້ເນາະ ຈັ່ງໄດ້ມາພີ່ນ້ອງເອີຍເນາະ. ຜູ້ໃຫຍ່ເພິ່ນບໍ່ມອບວຽກໃຫ້ບັດ ຈັກຊິເວົ້າຈັກຊິວ່າແນວໃດວ່າຊັ້ນຫັ້ນນະ. ມີໄຂ່ສອງແຕະເນາະ ໄຂ່ສອງແຕະ ແລ້ວກະມີນ້ຳ ຂະໜົມສອງບລັອກເນາະ ຂະໜົມອັນນີ້ແຫຼະເນາະ ໂອເຄ ໂອເຄ ສອງບລັອກ. ກິນຢູ່ແນວໃດຊະຊຸມື້ນີ້ ເຮັດກິນເອງບໍ່ ຫຼືວ່າຈັ່ງໃດ? ເຮັດກິນເອງ. ກະບາບລາວພີ່ນ້ອງເອີຍເນາະ ກິນກະຕາມມີຕາມເກີດຫັ້ນແຫຼະເນາະ. ໂດຍ. ຕາມຢູ່ຜູ້ດຽວເດ້ ກິນບໍ່ເປັນເວລາເວລາໄປຫັ້ນແຫຼະ. ພີ່ນ້ອງເອີຍເນາະ ບໍ່ເປັນເວລາເວລາ ກິນຜູ້ດຽວ ກິນຫຍັງກໍໄດ້ວ່າຊັ້ນ. ຕູ້ເຢັນເຮົາຍັງໃຊ້ງານໄດ້ຢູ່ບໍ່? ໄດ້ປົກກະຕິ. ດີແລ້ວ. ເປັນປາກະປ໋ອງພີ່ນ້ອງເອີຍເນາະ. ໂດຍ. ສາມແມ່ຄົວ ສູດຊົ່ວຄົນໄທ. ແລະເປັນຊີ້ນໝູເນາະ. ໂດຍ. ໂລໜຶ່ງ ແຕ່ວ່າອ້າຍຕິດໃຫ້ເກີນເລີຍ ປະມານ 2 ຂີດນີ້ແຫຼະ. ໂດຍ. ເຕີມໃຫ້ເລີຍ ນີ້ກໍປາທູໂລໜຶ່ງເນາະ. ໄປ ອັນນີ້ກໍໄດ້ເນາະ. ໂດຍ ອັນນີ້ກໍໄດ້ຄືເກົ່າເນາະ. ເອື້ອຍເຄຊີ ໂດຍ ຈຳຊື່ເພິ່ນໄດ້ຢູ່ບໍ່? ຈຳໄດ້ຢູ່ ຈຳໄດ້ຢູ່ເນາະ. ຄິດວ່າລືມແລ້ວຊິດອກເນາະ. ໂດຍ ບໍ່ລືມດອກເນາະ. ໂດຍ ບໍ່ລືມ. ຖືວ່າມື້ນີ້ເດີພີ່ນ້ອງເດີເນາະ ດີໃຈຫຼາຍເນາະ. FC ກໍຄືຊິດີໃຈຄືກັນ. ໂດຍ ຖາມໄຖ່ຢູ່ນ້ອງດາວ ນ້ອງດາວວ່າຊັ້ນ. ອ້າວ ເປັນຫຍັງອັນນັ້ນ? ເບິດນ້ຳມັນບໍ່? ໜ້າຈະນ້ຳມັນເບິດ. ສົ່ງໃຫ້ນ້ອງເພິ່ນພີ່ນ້ອງເອີຍເນາະ. ປ້າຍທະບຽນ 0005 ເດີພີ່ນ້ອງເດີເນາະ. ມື້ເລກອອກຈັ່ງໄປຈັກມານີ້ ເອົາເດີພີ່ນ້ອງເດີເນາະ. ກະຄືວ່າເນາະ ມື້ນີ້ກະມອບເຄື່ອງມອບຂອງໃຫ້ເນາະ. ໂຕທີ່ວ່າມັນອັນນັ້ນກະແຊ່ແຂງໄວ້ເດີ. ໂດຍ ແຊ່ຊ່ອງແຂງໄວ້ໂລດ ຈະໄດ້ກິນເຖິງເນາະ. ໂດຍ ເຂົ້າພ້ອມເນາະ. ເກືອ ປາແດກ ແປ້ງນົວເຮົາເປັນຈັ່ງໃດ? ເອົາ ຍັງຢູ່ ຍັງຄົບເນາະ. ໂດຍ ແຕ່ວ່າຢູ່ຜູ້ດຽວຕ້ອງຖາມໄຖ່ເບິ່ງກ່ອນຫັ້ນນະ ພີ່ນ້ອງເອີຍເນາະ. ໂດຍ ຍັງຢູ່ ຍັງຄົບຢູ່ເນາະ. ໂດຍ ກະບໍ່ໄດ້ມາເຫິງແລ້ວ ພີ່ນ້ອງເອີຍເນາະ. ເປັນຈັ່ງໃດເນາະ ຕ່າງຢູ່ບໍ່ ພີ່ນ້ອງເອີຍເນາະ? ມີແຕ່ຈ່ອຍລົງຫັ້ນແຫຼະ. ໂດຍ ບໍ່ຄຸຍບໍ່ມາຍແທ້ວ່າຊັ້ນ FC ກໍຊິຈົ່ມແນວນີ້ແຫຼະ. ແລະຄົນພະຍາດ ພີ່ນ້ອງເອີຍເນາະ ມີໂລກເປັນໄດ້ຊັ້ນ ອາການຂອງເຮົາບໍ່ໄດ້ເປັນຄືນຄືເກົ່າບໍ່ ຫຼືວ່າຈັ່ງໃດ? ມັນກໍໄຄແດ່. ກິນຢາຢູ່ບໍ່ຊຸມື້ນີ້? ບໍ່ ເຊົາແລ້ວ. ປະຄືປະຢາແລ້ວບັດນີ້ເນາະ. ກະຮັກສາສຸຂະພາບເຈົ້າຂອງເອົາແຫຼະນ້ອງເອີຍເນາະ. ໂດຍ ແນວໃດທີ່ວ່າມັນແພ້ເຫື່ອແພ້ແຮງ ເຮົາກໍລະມັດລະວັງເອົາເນາະ ລະມັດລະວັງເອົາ. ຊິໄດ້ຄືບ່ອນນັ່ງຫຼິ້ນເດ້ນີ້ເນາະ ຍັງໂອເຄລະ ບ່ອນນີ້ກໍໄດ້. ຊ່ວງນີ້ອ້າຍກໍມາເຮືອນນ້ອງໆເພິ່ນ ຍັງບໍ່ທັນແລ້ວເທື່ອ. ຍັງສີນຳພ້ອມແດ່ເນາະ ຕິດບັນໄດພ້ອມ. ເຮືອນເອື້ອຍທອງ. ແມ່ນ ເຮືອນເອື້ອຍທອງ ເຮືອນນ້ອງຊາລາ ກໍເລີຍຕ້ອງໄດ້ມາທາງນີ້ຢູ່ ພີ່ນ້ອງເນາະ. ການງານເຮົາຢູ່ພີ້ຫັ້ນນະ ມາເຫັນນ້ອງໆ ເພາະວ່າລາງເທື່ອທີ່ເຮົາມາ ດົນໆເທື່ອມາເທື່ອໜຶ່ງ ກໍອາດຊິບໍ່ຄ່ອຍເຫັນນ້ອງດາວເພິ່ນນຳ ພີ່ນ້ອງເອີຍເນາະ. ບາງທີກໍນ້ອງຢູ່ໃນເຮືອນ ແມ່ນບໍ່ເອີ້ນ. ຄຳເອີ້ນແມ່ນບໍ່ຈັກນະເນາະ. ບາງທີກໍນ້ອງບໍ່ໄດ້ໄປໃສ ໄດ້ລົດກໍເອົາເຂົ້າໃນເຮືອນຄົວໄວ້ ແລ້ວກໍຢູ່ໃນເຮືອນບາງເທື່ອ. ຄົງບໍ່ໄດ້ໄປໃສເນາະ. ໂດຍ ມັນບໍ່ຄືແຕ່ກີ້ເດ້ ພີ່ນ້ອງເອີຍເນາະ. ແຕ່ກີ້ແບບບຶນໆໆນີ້ເດ້ ແຕ່ກີ້ໄດ໋. ໂດຍ ການງານແດ່ເນາະ ທັງບ່າວວຽງແດ່ ທັງບ່າວຈິດແດ່ ບັດນີ້ມັນກໍ ມັນກໍແລ້ວໄປຫຼາຍແລ້ວ. ມັນແລ້ວໄປເບິດແລ້ວເດ້. ໂດຍ ການງານເຮົາດຽວນີ້ໄດ້ຄິດໄວ້ຢູ່ບໍ່? ຍັງບໍ່ຮູ້. ຍັງບໍ່ຈັກເນາະ. ໂດຍ ບໍ່ຈັກວ່າຊິເຮັດຈັ່ງໃດວ່າຊັ້ນ ພີ່ນ້ອງເອີຍເນາະ. ຕ້ອງຄົ້ນຄວ້າເບິ່ງຫັ້ນແຫຼະເນາະ. ຄົ້ນຄວ້າເບິ່ງຫັ້ນແຫຼະ. ແມ່ນຢູ່ໃດ ເລື່ອງທີ່ຄັນຜູ້ຫຼັກຜູ້ໃຫຍ່ເພິ່ນຈະຊ່ວຍໃຫ້ກະດີເນາະ. ດີ ແຕ່ວ່າກະຄືເວົ້າແນ່ແຫຼະ ຊ່ອຍຜູ້ໃຫຍ່ເພິ່ນພ້ອມ ເຮົາເອງກະໄດ້ຫັ້ນນະ. ງຽບອີກ ພີ່ນ້ອງເອີຍ ຢູ່ຄົນດຽວເນາະ. ຢູ່ນອກໜາວ ຢູ່ນອກໜາວເນາະ. ໂດຍ ເປັນໄດ້ຊະ ຊ່ວງຍາມຮ້ອນເຮົາກໍໂອເຄຢູ່ແລ້ວວ່າ ເຮືອນຊານນັ້ນແປນ. ໂດຍ ໂອເຄ. ພັດລົມເຮົາມີເບິດເນາະ. ໂດຍ ຖືວ່າຍັງສະອາດສະອ້ານຄືເກົ່າຢູ່ເດີພີ່ນ້ອງເນາະ. ສົມຄົນຢູ່ຄົນດຽວຫັ້ນແຫຼະເນາະ. ໂດຍ ສົມຄົນຢູ່ຜູ້ດຽວ ເພາະວ່າບໍ່ໄດ້ມີຜູ້ໃດເດ້. ເມື່ອກ່ອນບັດຍັງວ່າມີເອື້ອຍເພິ່ນນຳແດ່ເນາະ. ໂດຍ ເປັນຈັ່ງໃດເອື້ອຍເນາະ ເອື້ອຍຜູ້ເພິ່ນນີ້ກໍ ເຮົາເອີ້ນວ່າເອື້ອຍຫຍັງເກາະ ຜູ້ເປັນໃບ້ແມ່ນບໍ່? ເອື້ອຍປີບໍ່? ເອື້ອຍປີ ເປັນຈັ່ງໃດດຽວນີ້? ເພິ່ນກໍຢູ່ດີມີແຮງ. ຢູ່ດີມີແຮງຢູ່ບໍ່? ໂດຍ ເມື່ອກ່ອນເພິ່ນກໍມາຫຼິ້ນນຳຢູ່ແຕ່ກີ້ເນາະ ແຕ່ຄາວແຕ່ກີ້ຫັ້ນໃດ ມາກໍຖາມໄຖ່ໄປນຳກັນນີ້ແຫຼະ ພີ່ນ້ອງເອີຍເນາະ. ບໍ່ໄດ້ມາແຕ່ເຫິງແລ້ວ ດີແລ້ວ ຢູ່ດີມີແຮງ ຕ່າງຄົນຕ່າງເຮັດ ບັດນີ້ຕ່າງຄົນຕ່າງຫາ. ອັນນີ້ກໍຄືວ່າໄດ້ເກັບໄວ້ເນາະ ເກັບໄວ້ ຢາກເຮົາກໍມາກິນ. ໂດຍ ຫັນນຳຢູ່ວ່າ ໂອ້ຍ ວ່າຊັ້ນ ໄປເບິ່ງແດ່ເດີ ບໍ່ຈິດເດີເນາະ ນ້ອງດາວ ກິນຢູ່ຈັ່ງໃດເດ ບໍ່ເຫັນໜ້າເຫັນຕາແຕ່ເຫິງແລ້ວວ່າຊັ້ນ. ໂດຍ. FC ກໍ ໂອ້ຍ ຄືບໍ່ເຫັນນ້ອງດາວແດ່ ບໍ່ຈິດເອີຍ ວ່າຊັ້ນ ຈັກຊິວ່າຈັ່ງໃດ. ຫຼາຍທາງໄປ. ມື້ນີ້ກໍເອົາ ມາຫາກະເຫັນພ້ອມກັນກັບ FC ໄດ້ແຫຼະ ບັດນີ້ກໍເນາະ. ໂດຍ. ມາຊຸມື້ຢູ່ຫາກ ບໍ່ແມ່ນມາເລື້ອຍຢູ່ເນາະ ແບບເຮົາມາຢູ່ ແຕ່ວ່າບໍ່ຄ່ອຍໄດ້ເຫັນ ບໍ່ເຫັນໄດ້ດີແຫຼະ ພີ່ນ້ອງເອີຍເນາະ. ໂດຍ. ກໍຍັງວ່າ ໂອ້ ນ້ອງດາວຢູ່ເຮືອນບໍ່ ຫຼືວ່າໄປເຮັດວຽກທາງອື່ນໄກ. ເຫັນຕັ້ງແຕ່ຕິດບານ ເນາະ ເຮືອນໄປກອງ ເນາະ ຕັ້ງແຕ່ພຸ້ນພີ່ນ້ອງເນາະ ຕັ້ງແຕ່ຕິດບານພຸ້ນແຫຼະ ມື້ສຸດທ້າຍນັ້ນແຫຼະພີ່ນ້ອງ ຕັ້ງແຕ່ມື້ນັ້ນເລີຍເດີພີ່ນ້ອງເດີເນາະ ບໍ່ໄດ້ຕົວະບໍ່ໄດ້ອຳ. ຕັ້ງແຕ່ FC ເຫັນຕັ້ງແຕ່ຕອນນັ້ນກໍບໍ່ໄດ້ເຫັນເລີຍເນາະ. ໂດຍ. ແບບໜຶ່ງໄດ໋ ຖືວ່າ ເອົາ ມີແຕ່ຢູ່ດີມີແຮງຫັ້ນແຫຼະເນາະ. ໂດຍ. ເປັນຈັ່ງໃດກໍຕາມແຕ່ ມີແຕ່ລະມັດລະວັງໄປກັນມາ. ມັນລົມບໍ່ ຫຼືວ່າຈັ່ງໃດ? ມັນລົມ. ຫວາຍ ຢ້ານເດ້ນີ້ເນາະ ພີ່ນ້ອງເນາະ ຕຶ້ມໆຕຳໆ ຕຶ້ມໆຕຳໆຢູ່ເນາະ. ລົມແຮງເດີພີ່ນ້ອງ ມື້ນີ້ເດີເນາະ. ມື້ນີ້ລະບໍ່ຂາຍມື້ເປີດ ຂອງແພງ ຢູ່ກໍບໍ່ໄດ້ແນ່ເນາະ ຍີ່ປຸ່ນ. ຍີ່ປຸ່ນເນາະ. ແມ່ນ. ນ້ອງຍັງຊ່ຳໜຶ່ງເນາະ. ໂອ້ ຢູ່ເຮືອນອ້າຍແຮງຄັກ ມັນຕຶ້ມຕຳແດ່ອັນນີ້. ໄປຊັ້ນເນາະ ກໍຄືຊິປະມານນີ້ແຫຼະນ້ອງເອີຍເນາະ. ໂດຍ. ອ້າຍກໍຊິໄດ້ໄປວຽກຕໍ່ອີກກ່ອນ. ໂດຍ. ມື້ໜ້າມື້ໃນພຸ້ນແຫຼະ ແບບຜູ້ຫຼັກຜູ້ໃຫຍ່ເພິ່ນ ອັນນ່າ ໃຫ້ມາອີກ ດຽວຊິມາອີກເນາະ. ໂດຍ. ມີແຕ່ວ່າໃຫ້ກັບທາງນ້ອງດາວເພິ່ນ ພີ່ນ້ອງເນາະ ຂອບຄຸນ ຂອບຄຸນທາງ FC ເພິ່ນນຳເນາະ. ໂດຍ. ທີ່ຊ່ວຍນີ້ແຫຼະເນາະ. ຂອບຄຸນເດີ ທາງໃດກໍຄືຊື້ແນວຢູ່ແນວກິນເນາະ ມາໃຫ້ ຂໍໃຫ້ແມ່ຢູ່ດີມີແຮງ ຈະເລີນໃນການວຽກການງານ ທຳເງິນໃຫ້ໂລກເປັນ ຂໍໃຫ້ກັບຄືນຫາແມ່ໄດ້ເທົ່າກັບທ່ານອີກຄັ້ງ. ສາທຸ. ຂໍໃຫ້ທັງໝົດທີ່ເປັນນຳສິ່ງຂອງທີ່ມາໃຫ້ ຂໍໃຫ້ມັນຕິດໄປໃສມາໃສ ເດີນທາງປອດໄພ ການຄ້າການຂາຍ ຂໍໃຫ້ຂາຍດີ ນອນຮຸ່ງເຮືອງໃນທາງໜ້າເດີ. ສາທຸ ສາທຸ ນ້ອງເອີຍ ຍົກມືເອົາເນາະ. ນ້ອງກໍຄືກັນເດີເນາະ ຢູ່ດີມີແຮງ ຮັກສາສຸຂະພາບຕົວເອງ ແລ້ວກໍແນວໃດໄດ້ ແນວໃດມີກໍເຮັດເອົາເນາະ. ໂດຍ. ແນວໃດຊິໄດ້ເງິນໄດ້ຄຳ ພໍໄດ້ອັນນ່າ ກຸ້ມປາກກຸ້ມທ້ອງຕົວເອງກໍຫາເອົາ ພີ່ນ້ອງເນາະ ເຮັດເອົາແຫຼະ. ໂດຍ. ບໍ່ຈັກຄວາມແນະນຳ ບັດນີ້ກໍຕົວເອງກໍຍັງທັງຍາກ ບໍ່ຊິເຊື່ອ. ໂດຍ. ຈັກຊິຫາ ຈັກຊິບອກນ້ອງເພິ່ນແນວໃດ ແນວໃດໄດ້ເງິນໄດ້ຄຳ ພີ່ນ້ອງເນາະ ມີແຕ່ວ່າຄິດເອົາ ແລ້ວແຕ່ຫົວຄິດປັນຍາຂອງໃຜມັນເນາະ. ໂດຍ. ແນວໃດໄດ້ ແນວໃດມີເຮັດເອງໂລດ ພີ່ນ້ອງເອີຍເນາະ. ໄປ ອ້າຍມາຄົນດຽວ? ຄົນດຽວ ຄົນດຽວ ມັນຄົນດຽວ. ທາງສາມີນາເພິ່ນບໍ່ໄດ້ມາແລ້ວ ຊ່ວງນີ້ເຂົ້າຮ້ານ. ໂດຍ. ເຂົ້າຮ້ານ ຮ້ານຄ້ານ້ອຍຫັ້ນແຫຼະ ພີ່ນ້ອງເອີຍ. ໂຕຮ້ານໃຫຍ່ກໍຍັງບໍ່ທັນແລ້ວ ຍັງໄດ້ເຮັດ ຍັງປະຕູແດ່ ຊັ້ນວາງຂອງແດ່ຫັ້ນແຫຼະ. ໂດຍ. ຕອນນັ້ນແຫຼະຍັງບໍ່ທັນໄດ້ແລ້ວ. ມີແຕ່ວ່າໃຫ້ເພິ່ນເຂົ້າຂອງຢູ່ຮ້ານນ້ອຍຫັ້ນແຫຼະ ຖ້າ ມີແຕ່ລຸຍດຽວເລີຍຊຸມື້ນີ້. ໄປຊະເດີນ້ອງເດີ. ໂດຍ. ຢູ່ດີມີແຮງຫັ້ນແຫຼະ ເຂັ້ມແຂງຄືເກົ່າ ຮັກແພງຄືເກົ່າເນາະ. ໂດຍ. ໂອເຄ ມານ້ອງ ສະບາຍດີ ສະບາຍດີ. ໂດຍ ສະບາຍດີ. ໄປ ໄປຊະ ໄປເດີ ເດີນ້ອງເດີ. ໂດຍ. ໂອເຄ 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 ໄປຊັ້ນພີ່ນ້ອງເອີຍເນາະ. ກະຊິປະມານນີ້ແຫຼະ. ເປັນຈັ່ງໃດພີ່ນ້ອງເນາະ ໃຫ້ຄະແນນບໍ່ຈິດນີ້ໄດ້ ມື້ນີ້ໄດ້ເນາະ ບໍ່ໄດ້ເດີມື້ນີ້ເດີເນາະ. ມື້ໜ້າຊິມາເບິ່ງຜູ້ດຽວໄດ້ມື້ໜ້າເນາະ ມື້ໜ້າບໍ່ຈິດຊິມາເບິ່ງນ້ອງດາວຄົນດຽວໄດ້ເນາະ ບໍ່ໃຫ້ FC ເຫັນນຳໄດ້. ຄັນບໍ່ໃຫ້ຄະແນນ ແລະກະບໍ່ໃຫ້ ບໍ່ກົດໄລໃຫ້ ບໍ່ແຊໃຫ້ ບໍ່ຄອມເມັນນຳ. ຖືວ່າຖ້າ FC ທ່ານໃດເພິ່ນເບິ່ງຄລິບບໍ່ຈິດຈົບນີ້ ເພິ່ນຊິຮູ້ນະວ່າບໍ່ຈິດເວົ້າຫຍັງ ຢູ່ທີ່ທ້າຍຄລິບເນາະ. FC ເນາະ ທ່ານໃດທີ່ເບິ່ງຄລິບບໍ່ຈິດຈົບ ຄອມເມັນກັນເຂົ້າມາເດີເນາະ. ຄັນວ່າບໍ່ຄອມເມັນກັນເຂົ້າມາ ເບິ່ງຈົບເນາະ ບໍ່ຈິດຊິມາເບິ່ງນ້ອງດາວຄົນດຽວໄດ໋ເນາະ. ເດີ ວ່າຢອກ ວ່າຢອກ ພີ່ນ້ອງເອີຍເນາະ. ຊິມາເບິ່ງເຮັດຫຍັງບໍ່ຈິດເນາະ ບໍ່ມີວຽກມີງານບໍ່ ວ່າໄດ້ຫາ ວ່າຢອກ FC ນີ້ແຫຼະ ພີ່ນ້ອງເອີຍເນາະ. ຢູ່ນຳ FC ພີ່ນ້ອງເດີ ຊຸມື້ນີ້ນະ FC ເພິ່ນບໍ່ເບິ່ງເລີຍ ແບບໃດແບບໜຶ່ງເດ້ພີ່ນ້ອງເນາະ. ຕອນນີ້ກໍໃກ້ຊິຮອດແສນແລ້ວພີ່ນ້ອງເນາະ ໃກ້ຊິຮອດແສນຊັບແລ້ວ. ຝາກ FC ຄອມເມັນກັນເຂົ້າມາ ເຂົ້າມາຕິດຕາມພ້ອມແດ່ເດີພີ່ນ້ອງເດີເນາະ ເພາະວ່າຢາກໄດ້ລາງວັນນຳໝູ່ ລາງວັນຢູທູບຫັ້ນແຫຼະພີ່ນ້ອງເອີຍເນາະ. ມັນກໍບໍ່ໄດ້ເປັນລາຄົງລາຄາດອກ ແຕ່ວ່າມັນດີຕໍ່ໃຈວ່າຊັ້ນ ເພາະວ່າຄັ້ງໜຶ່ງເຮົາເຄີຍໄດ້ວ່າ ໂລ່ຢູທູບເນາະ. ໄປຊັ້ນພີ່ນ້ອງເນາະ ຕິດຕາມເປັນກຳລັງໃຈໃຫ້ບ່າວຈິດແດ່ເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີ.